ໜຸ່ມລາວພູດທັງນ້ຳຕາ ຮຽນຈົບຄູມາ ໝົດນາໄປ 3 ໄຮ່. ສະຫວັດດີຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ເຊິ່ງວ່າມື້ນີ້ບ່າວຍອດມີເລື່ອງລາວຈະມາເລົ່າເນາະ ໃຫ້ພີ່ໃຫ້ນ້ອງໄດ້ຟັງກັນ ເປັນເລື່ອງລາວຂອງໜຸ່ມລາວຜູ້ໜຶ່ງພີ່ນ້ອງ ທີ່ມາທຳງານໃນປະເທດໄທ ແລ້ວກໍເປັນເພື່ອນຂອງບ່າວຍອດເນາະ ທີ່ໄດ້ຮຽນຈົບຄູພີ່ນ້ອງ ຈົບປະລິນຍາຕີເນາະ. ເຊິ່ງເພິ່ນກະສອນເນາະ ຫຼັງຈາກຮຽນຈົບມາແລ້ວກະສອນໄປເລື້ອຍໆ ພີ່ນ້ອງ ແຕ່ບໍ່ຮູ້ວ່າເວນກຳຫຍັງເນາະ ພີ່ນ້ອງເນາະ ເພິ່ນບໍ່ໄດ້ເງິນເດືອນເນາະ. ຫຼັງຈາກທີ່ສອນ ສອນໄປ ສອນຟຣີວ່າຊັ້ນຊະ ກະສອນມາຫຼາຍປີເນາະ 4-5 ປີ ກະບໍ່ໄດ້ເງິນເດືອນ ກະເລີຍຕັດສິນໃຈລາອອກເນາະ ລາອອກມາທຳງານໃນປະເທດໄທເນາະ. ເພາະວ່າສອນກະເປັນອາສາເນາະ ຄູທາງຝັ່ງລາວກະຈະມີອາສາເນາະ ສອນແລ້ວບໍ່ໄດ້ເງິນເດືອນ ເພິ່ນກະເລີຍຕັດສິນໃຈລາອອກມາ. ແລະ ພໍທີນີ້ພີ່ນ້ອງເນາະ ພໍທີນີ້ ເພິ່ນກະເລົ່າໃຫ້ບ່າວຍອດຟັງວ່າ ກ່ອນທີ່ຈະຮຽນຈົບເນາະ ກ່ອນຈະໄດ້ໄປຮຽນຕໍ່ ກະບໍ່ແມ່ນໃຊ້ເງິນໜ້ອຍເດ້ພີ່ນ້ອງເນາະ ກະຈະມີຄ່າເທີມ ຄ່ານູ້ນ ຄ່ານັ້ນ ຄ່ານີ້ເນາະ ຄ່າການຮຽນອີ່ຫຍັງ ບ່າວຍອດກະອາດຈະເລົ່າບໍ່ຄົບຖ້ວນເນາະ ເພາະວ່າບ່າວຍອດບໍ່ເຄີຍຮຽນ. ຄືເພິ່ນໄປຮຽນເນາະ ໄດ້ຂາຍນານະພີ່ນ້ອງ ສາມຄັ້ງເນາະ ຄັ້ງລະ 1 ໄຮ່ເນາະ ຂາຍນາຈຳນວນສາມຄັ້ງ ເງິນກະເຍີະມາກໆເນາະ ຫຼາຍສິບລ້ານນະພີ່ນ້ອງ ໜ້າຈະ 30-40 ລ້ານເນາະ ຖືວ່າເຍີະມາກໆເນາະ ໃນການໄປຮຽນ 30-40 ລ້ານໃນ ນະ ຕອນນັ້ນນະພີ່ນ້ອງນະ ນະ ຕອນເພິ່ນຮຽນກະຖືວ່າເກືອບ 200,000 ນະພີ່ນ້ອງ 170,000 180,000 ເນາະ ໃນ ນະ ຕອນນັ້ນນະ. ແລະ ຮຽນເນາະ ຫຼັງຈາກຮຽນຈົບມາພີ່ນ້ອງ ໝົດນາໄປ 3 ໄຮ່ກະອອກມາເນາະ ຫຼັງຈາກຮຽນຈົບມາແລ້ວກະໄດ້ໄປເຂົ້າເນາະ ໄປສອບຄູ ແລ້ວກະໄປສອນໄປຫຍັງເປັນປົກກະຕິນະພີ່ນ້ອງ ກະໄດ້ໂຮງຮຽນ ມີໂຮງຮຽນປະຈຳສອນ ແຕ່ຈະບໍ່ມີເງິນເດືອນໃຫ້ກິນເນາະ ກະຈະມີເງິນຄ່ານ້ຳມົກນ້ຳມັນໃຫ້ບາງເລັກນ້ອຍເນາະ ແຕ່ບໍ່ມີເງິນເດືອນໃຫ້ກິນ. ຖືກະວ່າໄປເລື້ອຍໆ ໄປເລື້ອຍໆ ຈົນ 4-5 ປີເນາະ ຈົນແບບວ່າເລີ່ມເມື່ອຍ ເລີ່ມທໍ້ເນາະ ບໍ່ໄດ້ເງິນເດືອນ. ເພາະວ່າຖາມວ່າເງິນເດືອນໄດ້ຫາໄດ້ຫຼາຍບໍ່ເນາະ ເງິນເດືອນໄດ້ກະບໍ່ໄດ້ຫຼາຍຢູ່ແລ້ວ ເງິນເດືອນໄດ້ກະບໍ່ໄດ້ຫຼາຍຢູ່ແລ້ວ ແຕ່ເວນກຳ ເວນກຳອີກພີ່ນ້ອງ ບໍ່ໄດ້ເນາະ ຄືຍັງບໍ່ໄດ້ເປັນບັນຈຸເຂົ້າຫ້ອງເນາະ ບໍ່ໄດ້ເປັນລັດຖະກອນ ກະຍັງບໍ່ມີເງິນເດືອນກິນເດ້ເນາະ ກະຍັງຕ້ອງໄປສອນເນາະ ບາງເທື່ອບໍ່ມີເງິນເຕີມນ້ຳມັນ ກະຕ້ອງໄດ້ເປັນຂາຍເປັດຂາຍໄກ່ໃສ່ ເພື່ອຈະນຳເງິນໄປເຕີມນ້ຳມັນໄປສອນຕໍ່ເນາະ ພີ່ນ້ອງເນາະ. ອັນນີ້ກະປັດຈຸບັນເນາະ ກະຍັງມີຢູ່ ຖືວ່າຄົນກະຍັງສູ້ຢູ່ເນາະ ສູ້ ບາງຄົນມັກເດ້ພີ່ນ້ອງເນາະ ດ້ວຍການຮຽນການສອນກະບໍ່ແມ່ນແຕ່ເງິນຢ່າງດຽວ ຄືເວົ້າແຫຼະ ກະຄວາມມັກພ້ອມທີ່ຈະໄປຮຽນນະຕົງນັ້ນເນາະ. ແຕ່ພໍປັດຈຸບັນນີ້ເນາະ ຈາກຮຽນຈົບປະລິນຍາຕີເນາະ ໄດ້ມາຂາຍແຮງຢູ່ໃນປະເທດໄທ ເພິ່ນກະເລົ່າໃຫ້ບ່າວຍອດຟັງເນາະວ່າ ເພິ່ນຫັ້ນຄິດບໍ່ລອບຄອບເນາະ ຄິດບໍ່ລອບຄອບໃນການໄປຮຽນ ເພາະວ່າໜຶ່ງ ຄອບຄົວກະບໍ່ໄດ້ມີເສັ້ນມີສາຍ ຫຼືວ່າບໍ່ໄດ້ມີເງິນມີຄຳເນາະ ກ່ອນທີ່ຈະໄປເນາະ ພີ່ນ້ອງເນາະ ກະໃຊ້ທຶນເດ້ ກ່ອນທີ່ຈະໄປຮຽນກະໃຊ້ທຶນເດ້ພີ່ນ້ອງເນາະ ບໍ່ມີທຶນກະຄືວ່າລະ ບາງຄົນກະຂາຍທີ່ຂາຍທາງເນາະ ຢ່າງຍົກຕົວຢ່າງຜູ້ນີ້ກະຂາຍສາມຄັ້ງເນາະ ຄັ້ງລະ 1 ໄຮ່ ຂາຍທີ່ນະພີ່ນ້ອງ ກະໄດ້ເງິນມາຈຳນວນໜຶ່ງເນາະ ແຕ່ວ່າທີ່ນາເນາະ ແລ້ວກະເງິນທີ່ເສຍໄປກັບໄປຕາມອາກາດເນາະ. ຖາມວ່າມີໂຮງຮຽນສອນບໍ່? ມີ ມີ ແຕ່ກ່ອນທີ່ຈະໄດ້ເຂົ້ານີ້ຍາກມາກໆເນາະ ເສຍເງິນແລ້ວກະບໍ່ແມ່ນວ່າຊິໄດ້ເລີຍເດ້ພີ່ນ້ອງເນາະ ກະຍາກມາກໆ ກ່ອນທີ່ຈະໄດ້ບັນຈຸເປັນຄູຢ່າງເຕັມໂຕເນາະ ກະຖືວ່າເປັນອີກໜຶ່ງເລື່ອງລາວທີ່ພີ່ນ້ອງຄົນໄທກະໜ້າຈະໄດ້ຍິນຫຼາຍໆຄັ້ງນະເນາະ ແຕ່ວ່າບ່າວຍອດກະຈະເລົ່າຜ່ານຊ່ອງຂອງບ່າວຍອດວ່າ ຍັງມີຢູ່ເດ້ເນາະ ຖ້າຫາກວ່າຄືບ່າວຍອດວ່າເງິນເດືອນໜ້ອຍເນາະ ແຕ່ວ່າຖ້າຫາກວ່າເຂົ້າໄປແລ້ວມັນໄດ້ເນາະ ເຂົ້າໄປແລ້ວພໍໄດ້ຢູ່ໄດ້ກິນນະພີ່ນ້ອງເນາະ ກະຖືວ່າເຮັດໃຫ້ຄູນີ້ກະຈະມີປະສິດທິພາບມາກຂຶ້ນເນາະ ແລ້ວກະ ເພິ່ນກໍຈະຢາກຮຽນມາກຂຶ້ນເນາະ. ແຕ່ນີ້ຄືຮຽນເສຍເງິນແລ້ວບໍ່ໄດ້ຫຍັງ ມັນກະເປັນການທໍ້ເນາະ ຫຼືວ່າເປັນການທີ່ເດັກລຸ້ນຕໍ່ໄປກໍບໍ່ຢາກຮຽນເນາະ. ຄືອາຊີບຄູນີ້ຕ້ອງຮັກນະພີ່ນ້ອງເນາະ ຕ້ອງຮັກເຖິງຈະສາມາດເຂົ້າໄປຮຽນໄດ້ເນາະ ຫຼືວ່າສາມາດເຂົ້າໄປສອນໄດ້. ແຕ່ຖ້າຫາກວ່າເຮົາບໍ່ມັກນີ້ ກໍຄ່ອນຂ້າງທີ່ຈະຍາກເນາະ. ແນ່ນອນວ່າເງິນເດືອນຄືບ້ານເຮົາ ບໍ່ວ່າຈະເປັນຕຳຫຼວດ ທະຫານເນາະ ຄູ ມັນກໍບໍ່ໄດ້ຫຼາຍເນາະ ແພດໝໍກໍບໍ່ໄດ້ຫຼາຍ. ຖ້າຫາກວ່າຢາກເຂົ້າໄປເນາະ ກໍຕ້ອງໃຈມັກພ້ອມເນາະ ເຖິງຈະສາມາດເຂົ້າໄປໃນ ນະ ຕົງນັ້ນໄດ້. ກໍຖາມ ຫຼາຍຄົນກໍຄິດວ່າ ບ່າວຍອດ ຖ້າບ່າວຍອດມີເງິນ ບ່າວຍອດຈະເຂົ້າໄປບໍ່ເນາະ? ບ່າວຍອດກໍບໍ່ຮູ້ເນາະ. ຖ້າເຮົາວ່າມີເງິນ ຫຼືວ່າເຮົາມີຈຸດທີ່ມັນອາດຈະບໍ່ຄືກັນເນາະ ແຕ່ສຳລັບວ່າຄືເຮົາຕອນນີ້ເນາະ ຄືເຮົາເປັນຄົນຈົນນີ້ ເຮົາກໍຈະຄິດວ່າ ຮຽນຈົບແຄ່ ມ.4 ມ.5 ມ.6 ມ.7 ແຄ່ນີ້ກະມີຄວາມຮູ້ແລ້ວກະພໍເນາະ ມັນສ່ວນຫຼາຍກໍຈະຄິດແບບນີ້. ແຕ່ເນາະ ກັບກັນທາງບ່າວຍອດນະ ບ້ານບ່າວຍອດບໍ່ໄດ້ຮຽນເລີຍນະເພິ່ນເນາະ ແທບຈະບໍ່ໄດ້ຮຽນເລີຍ. ຄືເພິ່ນນະ ຄິດວ່າຮຽນໄປຫຍັງເນາະ ຄູເຂົາກໍເປັນໝົດແລ້ວ ນາຍົກເຂົາກໍເປັນໝົດແລ້ວເນາະ ເພິ່ນຈະແບບນີ້ເດ້ ບ້ານບ່າວຍອດນະ ຄືບ້ານນອກນະ ມັນກໍເລີຍເຮັດໃຫ້ຄົນນະບໍ່ຮຽນ ບ້ານບ່າວຍອດນະ. ແຕ່ຖ້າວ່າເລື່ອງຮຽນຄູນີ້ ບ້ານບ່າວຍອດກໍມີເນາະ ກໍມີເຄສໜຶ່ງ ແຕ່ຄືບໍ່ໄດ້ນຳມາເລົ່າ ເພາະວ່າບໍ່ໄດ້ຄຸຍເນາະ ແລ້ວກໍບໍ່ໄດ້ຂໍອະນຸຍາດເພິ່ນ. ແຕ່ເພື່ອນຜູ້ນີ້ຄືຂໍອະນຸຍາດເພິ່ນວ່າ ນຳມາເລົ່າໄດ້ບໍ່ເນາະ ເປັນເລື່ອງລາວຊີວິດເນາະ ຫຼືວ່າປະສົບການທີ່ມາທຳງານໃນປະເທດໄທແລ້ວໄດ້ເຈີເນາະ ໄດ້ເຫັນສິ່ງທີ່ໃໝ່ໆເນາະ ຫຼືວ່າສິ່ງທີ່ແຕກຕ່າງເນາະ. ນັ້ນແຫຼະພີ່ນ້ອງ ຄືຄວາມລຳບາກເນາະ ກ່ອນທີ່ຈະໄດ້ເປັນເຈົ້າຄົນນາຍຄົນເນາະ. ບໍ່ຄືທາງຝັ່ງໄທເດ້ພີ່ນ້ອງເອີຍ ຮຽນຈົບມາແລ້ວກະມີເງິນເດືອນຮັບຮອງ ມີງານຮອງຮັບທຸກຢ່າງເນາະ. ບໍ່ວ່າຍິ່ງຄູ ຫຼືວ່າຂ້າລາຊະການຕ່າງໆເນາະ ຍິ່ງເພິ່ນຍິ່ງເອົາໃຈໃສ່ ເພິ່ນຈະບໍ່ປ່ອຍວາງແບບນີ້ເດ້ພີ່ນ້ອງເນາະ ເພິ່ນຈະບໍ່ເຮັດແບບນີ້ເນາະ ຄືຈະເຮັດໃຫ້ມັນດີທີ່ສຸດເນາະພີ່ນ້ອງເນາະ ເພິ່ນຈະເຮັດໃຫ້ມັນດີທີ່ສຸດ. ກໍເປັນອີກໜຶ່ງຢ່າງ ເປັນອີກໜຶ່ງຕົວຢ່າງທີ່ເຮັດໃຫ້ເຮົາເຫັນວ່າ ການຮຽນຈົບສູງເນາະ ກໍບໍ່ໄດ້ວ່າອະນາຄົດຈະດີສະເໝີໄປເນາະ. ບາງຄົນກໍຮຽນຈົບແຄ່ ມ.2 ມ.3 ຫຼືວ່າບໍ່ໄດ້ຮຽນເລີຍ ຖ້າຫາກວ່າມີຄວາມຂະຫຍັນເນາະ ກໍສາມາດທີ່ຈະຕໍ່ຍອດໄປໄດ້ເນາະພີ່ນ້ອງເນາະ. ສຳລັບຄລິບນີ້ ຜູ້ໃດເຂົ້າເບິ່ງແລ້ວກໍຢ່າລືມເດີພີ່ນ້ອງເດີ ຝາກກົດແຊເນາະ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດ ພີ່ນ້ອງ ແລະ ງານລາວ Channel ແດ່ເນາະ. ສຳລັບມື້ນີ້ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ ເບິດສູ່ຜູ້ສູ່ຄົນເນາະ.